ຜົນການແຂ່ງຂັນບານເຕະອາຊຽນລຸ້ນອາຍຸບໍ່ເກີນ 19 ປີ ທີ່ປະເທດອິນໂດເນເຊຍເປັນເຈົ້າພາບ. ທີມຊາດລາວຂອງພວກເຮົາແຂ່ງຂັນໄປແລ້ວສອງນັດ, ນັດທຳອິດແຂ່ງຂັນໃນວັນທີ 18 ເດືອນ 7 2024 ເວລາ 15 ໂມງ 00 ນາທີ. ທີມຊາດລາວພົບກັບທີມຊາດອອສເຕຣເລຍ. ຜົນການແຂ່ງຂັນຂອງນັດນີ້ແມ່ນທີມຊາດລາວບໍ່ສາມາດເອົາຊະນະທີມຊາດອອສເຕຣເລຍໄປໄດ້ ແລະ ເປັນທາງທີມຊາດອອສເຕຣເລຍທີ່ສາມາດເອົາຊະນະທີມຊາດລາວຂາດລອຍໄປເຖິງ 6 ປະຕູຕໍ່ 0. ສຳລັບນັດທີສອງຂອງທີມຊາດລາວແມ່ນໄດ້ແຂ່ງຂັນໃນວັນທີ 21 ເດືອນ 7 2024 ແຂ່ງຂັນເວລາ 19 ໂມງ 30 ນາທີ. ທີມຊາດລາວພົບກັບທີມຊາດມຽນມາ. ຜົນການແຂ່ງຂັນຂອງຄູ່ນີ້ແມ່ນທັງສອງທີມຍັງກິນກັນບໍ່ລົງ ແລະ ເຮັດໃຫ້ສະເໝີກັນໄປ 1 ປະຕູຕໍ່ 1. ສະຫຼຸບຕາຕະລາງຄະແນນຂອງກຸ່ມ B ຫຼັງຈາກແຂ່ງຂັນໄປແລ້ວສອງນັດ, ທີມທີ່ໄດ້ອັນດັບໜຶ່ງແມ່ນທີມຊາດອອສເຕຣເລຍ ແຂ່ງຂັນໄປແລ້ວສອງນັດ ສາມາດເອົາຊະນະໄປໄດ້ທັງສອງນັດ ມີ 6 ຄະແນນ. ນັດທຳອິດແມ່ນຊະນະທີມຊາດລາວ 6 ປະຕູຕໍ່ 0. ນັດທີສອງແມ່ນແຂ່ງຂັນໃນວັນທີ 21 ເດືອນ 7 2024 ທີມຊາດອອສເຕຣເລຍພົບກັບທີມຊາດຫວຽດນາມ ກໍສາມາດເອົາຊະນະທີມຊາດຫວຽດນາມໄປໄດ້ເຖິງ 6 ປະຕູຕໍ່ 2. ອັນດັບສອງຂອງຕາຕະລາງແມ່ນທີມຊາດມຽນມາ ແຂ່ງຂັນໄປແລ້ວສອງນັດ ສະເໝີທັງສອງນັດ ມີ 2 ຄະແນນ. ນັດທຳອິດທີມຊາດມຽນມາແຂ່ງຂັນກັບທີມຊາດຫວຽດນາມ ສະເໝີກັນໄປ 1 ປະຕູຕໍ່ 1. ນັດທີສອງແຂ່ງຂັນກັບທີມຊາດລາວ ກໍສະເໝີກັບທີມຊາດລາວໄປ 1 ປະຕູຕໍ່ 1 ເຮັດໃຫ້ທີມຊາດມຽນມາຢູ່ອັນດັບສອງຂອງຕາຕະລາງຂອງກຸ່ມ B ມີ 2 ຄະແນນໃນຕອນນີ້. ອັນດັບທີສາມແມ່ນທີມຊາດຫວຽດນາມ ແຂ່ງຂັນສອງນັດ ສະເໝີໜຶ່ງນັດ ເສຍໜຶ່ງນັດ ປະຕູໄດ້ເສຍລົບ 4 ມີ 1 ຄະແນນ. ສ່ວນທີມຊາດລາວຂອງພວກເຮົາຢູ່ອັນດັບທີສີ່ຂອງຕາຕະລາງຂອງກຸ່ມ B ແຂ່ງຂັນໄປແລ້ວສອງນັດ ເສຍໜຶ່ງນັດ ສະເໝີໜຶ່ງນັດ ມີ 1 ຄະແນນ ທຽບເທົ່າກັບທີມຊາດຫວຽດນາມ ແຕ່ຕ່າງທີ່ປະຕູໄດ້ເສຍ ທີມຊາດລາວເຮົາລົບ 6 ປະຕູ. ສ່ວນຜົນການແຂ່ງຂັນຂອງກຸ່ມອື່ນມີດັ່ງນີ້. ກຸ່ມ A ອັນດັບໜຶ່ງຂອງກຸ່ມ A ແມ່ນທີມຊາດອິນໂດເນເຊຍເຈົ້າພາບ ແຂ່ງຂັນສອງນັດ ຊະນະທັງສອງນັດ ມີ 6 ຄະແນນ. ນັດທຳອິດທີມຊາດອິນໂດເນເຊຍເຈົ້າພາບສາມາດເອົາຊະນະທີມຊາດຟີລິບປິນໄປໄດ້ເຖິງ 6 ປະຕູຕໍ່ 0. ນັດທີສອງແມ່ນທີມຊາດອິນໂດເນເຊຍເຈົ້າພາບສາມາດເອົາຊະນະທີມຊາດແຄມໂບເດຍໄປໄດ້ 2 ປະຕູຕໍ່ 0 ເຮັດໃຫ້ທີມຊາດອິນໂດເນເຊຍເຈົ້າພາບມີ 6 ຄະແນນ ເປັນແຊ້ມກຸ່ມ ແລະ ມີໂອກາດທີ່ຈະຜ່ານເຂົ້າໄປຫຼິ້ນໃນຮອບຕໍ່ໄປ. ສ່ວນອັນດັບທີສອງຂອງກຸ່ມ A ແມ່ນທີມຊາດຕີມໍເລສເຕ ແຂ່ງຂັນສອງນັດ ຊະນະໜຶ່ງນັດ ເສຍໜຶ່ງນັດ. ນັດທຳອິດສາມາດເອົາຊະນະທີມຊາດແຄມໂບເດຍໄປໄດ້ 3 ປະຕູຕໍ່ 2. ນັດທີສອງເສຍໃຫ້ກັບທີມຊາດຟີລິບປິນໄປ 2 ປະຕູຕໍ່ 0 ປະຕູໄດ້ເສຍລົບ 1. ອັນດັບທີສາມແມ່ນທີມຊາດຟີລິບປິນ ນັດທຳອິດແມ່ນເສຍໃຫ້ກັບທີມຊາດອິນໂດເນເຊຍເຈົ້າພາບໄປເຖິງ 6 ປະຕູຕໍ່ 0. ນັດທີສອງແມ່ນສາມາດເອົາຊະນະທີມຊາດຕີມໍເລສເຕໄປໄດ້ 2 ປະຕູຕໍ່ 0. ສ່ວນທີມຊາດແຄມໂບເດຍແມ່ນຢູ່ອັນດັບທີສີ່ຂອງຕາຕະລາງການແຂ່ງຂັນ ແຂ່ງຂັນສອງນັດ ມີ 0 ຄະແນນ ປະຕູໄດ້ເສຍລົບ 3. ນັດທຳອິດເສຍໃຫ້ເຈົ້າພາບທີມຊາດອິນໂດເນເຊຍ 2 ປະຕູຕໍ່ 0. ນັດທີສອງເສຍໃຫ້ກັບທີມຊາດຕີມໍເລສເຕ 3 ປະຕູຕໍ່ 2 ເຮັດໃຫ້ໝົດໂອກາດທີ່ຈະເຂົ້າໄປຫຼິ້ນໃນຮອບຕໍ່ໄປຢ່າງເປັນທາງການ, ແຕ່ກໍຍັງຈະໄດ້ແຂ່ງຂັນອີກໜຶ່ງນັດທີ່ຈະພົບກັບທີມຊາດຟີລິບປິນ. ສ່ວນກຸ່ມ C ອັນດັບໜຶ່ງແມ່ນທີມຊາດມາເລເຊຍ ແຂ່ງຂັນໄປແລ້ວໜຶ່ງນັດ ສາມາດເອົາຊະນະທີມຊາດບຣູໄນໄປເຖິງ 11 ປະຕູຕໍ່ 0. ອັນດັບທີສອງແມ່ນທີມຊາດໄທ ແຂ່ງຂັນໄປແລ້ວໜຶ່ງນັດ ມີ 3 ຄະແນນ. ນັດທຳອິດສາມາດເອົາຊະນະທີມຊາດສິງກະໂປໄປໄດ້ 2 ປະຕູຕໍ່ 1. ທີມຊາດໄທໃນຕອນນີ້ມີຄະແນນເທົ່າກັບທີມຊາດມາເລເຊຍ ຕ່າງທີ່ປະຕູໄດ້ເສຍ ທີມຊາດໄທບວກ 1 ທີມຊາດມາເລເຊຍບວກ 11 ປະຕູ. ສ່ວນອັນດັບທີສາມແມ່ນທີມຊາດສິງກະໂປ ແຂ່ງຂັນໄປແລ້ວໜຶ່ງນັດ ເສຍໜຶ່ງປະຕູ ປະຕູໄດ້ເສຍລົບ 1. ອັນດັບທີສີ່ແມ່ນທີມຊາດບຣູໄນ ແຂ່ງຂັນໄປແລ້ວໜຶ່ງນັດ ເສຍໃຫ້ກັບທີມຊາດມາເລເຊຍໄປເຖິງ 11 ປະຕູຕໍ່ 0 ເຮັດໃຫ້ປະຕູໄດ້ເສຍລົບ 11 ລູກ. ສຳລັບກຸ່ມ C ແມ່ນຈະໄດ້ແຂ່ງຂັນໃນນັດທີສອງ ແມ່ນວັນທີ 22 ເດືອນ 7 2024. ຄູ່ທຳອິດແມ່ນທີມຊາດໄທຈະພົບກັບທີມຊາດບຣູໄນ ແຂ່ງຂັນໃນເວລາ 15 ໂມງ 00 ນາທີ. ຜົນການແຂ່ງຂັນຂອງຄູ່ນີ້ແມ່ນທີມຊາດໄທສາມາດເອົາຊະນະທີມຊາດບຣູໄນໄປໄດ້ເຖິງ 6 ປະຕູຕໍ່ 0. ຄູ່ທີສອງແມ່ນທີມຊາດມາເລເຊຍພົບກັບທີມຊາດສິງກະໂປ ແຂ່ງຂັນໃນເວລາ 19 ໂມງ 30 ນາທີ. ຜົນການແຂ່ງຂັນຂອງຄູ່ນີ້ແມ່ນທີມຊາດມາເລເຊຍສາມາດເອົາຊະນະທີມຊາດສິງກະໂປໄປເຖິງ 5 ປະຕູຕໍ່ 0. ສະຫຼຸບຕາຕະລາງຄະແນນຂອງກຸ່ມ C ອີກຄັ້ງໜຶ່ງ, ອັນດັບທີໜຶ່ງແມ່ນທີມຊາດມາເລເຊຍ, ອັນດັບທີສອງແມ່ນທີມຊາດໄທ, ອັນດັບທີສາມແມ່ນທີມຊາດສິງກະໂປ ແລະ ອັນດັບທີສີ່ແມ່ນທີມຊາດບຣູໄນ. ສຳລັບທີມຊາດລາວຂອງພວກເຮົາຍັງມີການແຂ່ງຂັນຮອບທີສາມ ພົບກັບທີມຊາດຫວຽດນາມ ຈະໄດ້ແຂ່ງຂັນໃນວັນທີ 24 ເດືອນ 7 2024 ເວລາ 15 ໂມງ 00 ນາທີ.